ອ້ ຍັງໜຸ່ມຢູ່ນີ້ເນາະ. ໂດຍ. ໂອ້ ເອົາ ສະບາຍດີເອີຍເດີ. ຄັນວ່າ ຄັນຢູ່ຫຼວງພະບາງສະບາຍດີນີ້ແບບໃດກໍ? ບໍ່ ອັນຄວາມເຮົາແທ້ກະ ແບບດຽວກັນບໍ່? ບໍ່ ກະແບບດຽວນີ້ແຫຼະ ສະບາຍດີກະສະບາຍດີ ຄວາມລາວເນາະ. ງາມຢູ່ບໍ່? ງາມ ດີໃຈ ທັງນ້ອງສາວໄດ້ເຮືອນງາມ ຜູ້ຊ່ວຍນີ້ກະ ໂອ້ ດີມົກດີໃຈຫຼາຍ ເຮົາກະໄດ້. ໂອ້ ມາແລ້ວບັດນີ້ພີ່ນ້ອງເອີຍ ຜູ້ນັ່ງອຶມເຕິມຢູ່ນີ້ເນາະ. ໂອ້ ເສື້ອເຫຼືອງອຶມເຫິມຢູ່ນີ້ ຄັກແລ້ວນີ້. ໂອ້ ເອົາ ຖືວ່າກັບມາຮອບນີ້ກະແປກຫູແປກຕາຫຼາຍເຕີບແລ້ວ ລາວກັບພີ່ນ້ອງອີກເນາະ. ເອົາເນາະ ດຽວມາຮູ້ຈັກນຳກັນອີກ ຄອບຄົວລາວເນາະ ພີ່ນ້ອງເນາະ. ຖືວ່າລົງມາຮອບນີ້ນີ້ ຫອບລູກຫອບເຕົ້າຫອບເມຍມາເລີຍເນາະ ພີ່ນ້ອງເນາະ. ເບິ່ງນຳກັນເນາະ ໜ້າຕາລູກເມຍລາວວ່າຊິເປັນແບບໃດເນາະ. ເພິ່ນໄດ້ຍິນວ່າທາງອ້າຍເພິ່ນລົງມາກໍມີໜໍ່ຂົມໜໍ່ແຄນໄດ໋ພີ່ນ້ອງເອີຍເນາະ ມາຝາກເປັນກະສອບຢູ່ ໜ້າຈະແມ່ນຢູ່ເທິງພຸ້ນແຫຼະພີ່ນ້ອງເນາະ. ເອົາເນາະ ມາຮູ້ຈັກນຳກັນທາງອ້າຍເພິ່ນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ແລ້ວກໍລົງມາຮອບນີ້ກໍນີ້ແຫຼະພີ່ນ້ອງເນາະ ມາສະແດງຄວາມຍິນດີກັບຫຼານເນາະ ຫຼືວ່າກັບນ້ອງ ຂຶ້ນບ້ານຂຶ້ນຊານຫຼັງໃໝ່ ໃກ້ຊິຮອດຊິເຖິງວັນສຸກຂຶ້ນ 1 ຄ່ຳ ເດືອນ 4 ລາວເຮົານີ້ແຫຼະພີ່ນ້ອງເນາະ. ໂອ້ ເອົາເນາະ ຈັ່ງໃດເນາະ. ໂອ້ ຊິດຶງກຳທົມຢູ່ນີ້. ເອົາ ສະບາຍດີອ້າຍ. ໂອ້ ເປັນຈັ່ງໃດນີ້ ໃສໄປໃສເບິດ? ຈັກວ່າຈັກຢູ່ໃສ ທັງລູກທັງຫຼານ ໃສ່ຜ້າໄປຊື້ຫຍັງເນາະ. ອໍ ເພິ່ນບໍ່? ໂດຍ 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 ໂດຍ. ໂອ້ ຄ່ອຍມາເດີຫຼານເດີ. ໂອ້ ປໍ ບ່າວຢູ່ນີ້ ບ່າວອະ. ໂອ້ ຄ່ອຍເດີ. ເອີ ຊິງແທ້ນີ້. ອໍ ກໍເຫັນລາວຂັບລົດເດ້ນີ້ ນ້ອງໄຊນີ້. ເກັ່ງນີ້ລໍນີ້. ເອົາມາລູກ ມາ ມາ ມາ. ມານັ່ງພີ່ນັ່ງ. ເອີ ມ່ວງ ເພິ່ນວ່າຢາກກິນໝາກມ່ວງ. ໃຜຢາກກິນມ່ວງ? ບໍ່ ໄວ. ໂອ້ ຜູ້ສາວຫຼວງພະບາງເນາະ. ມາຮອດຈອດເຖິງເປັນທີ່ຮຽບຮ້ອຍບາດນີ້ເນາະ. ອໍ ສາຍນິ້ມເດ້ນີ້ພີ່ນ້ອງ ເບິ່ງແລ້ວນີ້ເນາະ. ເອີ ເອົາແພງຢູ່ລູກ. ມັນເຈັບໄດ້ 2-3 ເດືອນ. ຜົມຫຼົ່ນເບິດ ຫາອອກ ບໍ່ລະ? ຜົມຫຼົ່ນ. ໂດຍ ເຈົ້າເປັນຫຍັງ? ເປັນໄຂ້. ເປັນໄຂ້. ໄຂ້ຫຼາຍເດືອນ ຜົມຫຼົ່ນຊິບໍ່? ມັນຫຼາຍເດືອນເດ້. ເອີ ເອົາ ຫຼາຍເດືອນມັນຫຼົ່ນ. ບໍ່ໄດ້ເຄີຍໄປຫາຕວດໝໍຕວດຫຍັງຈັກເທື່ອບໍ່? ສາເຊັກເບິ່ງສຸຂະພາບເທື່ອບໍ່? ໄປແຕ່ສຸກສາລາຫັ້ນແຫຼະ ບໍ່ມີຢາຫັ້ນແຫຼະ ຍ້ອນວ່າບໍ່ມີເງິນໄປອັນນ່າ ໂຮງໝໍໃຫຍ່. ອໍ ຢາງຮັດເນາະ ນຳແຂນລາວ ຢາງຮັດຜົມ. ເອີ ປັນກັນແດ່ ປັນກັນແດ່ວ່າຊັ້ນ. ມື້ອື່ນຄ່ອຍປັນເນາະ. ບໍ່ ເອົາ ຢອກກັນຊື່ໆ. ເອົາ ເອົາ ດຽວທາງປະທານນີ້ກໍໄດ້ເນາະ ດຽວໃຫ້ພາລຸງໄປເບິ່ງຕົ້ມນັ້ນກ່ອນເດີ. ເອົາລຸງອະ ນີ້ໄດ້ເນາະນີ້ ເສື້ອນີ້ນີ້ ໂອ້ ໂດຍ ໂດຍ ພາໄປເບິ່ງໝໍ້ກ່ອນແນ່ເນາະ. ໂດຍ ຕົ້ມຫຍັງນັ້ນນະ. ໂດຍ ໄປ ດຽວຈັ່ງມາທາງນີ້. ບໍ່ ເຈົ້າຢູ່ຫັ້ນລະ. ໂດຍ ໂດຍ ຍັງນ້ອຍຢູ່ເນາະ ນັ່ງລົງລະ ນັ່ງລົງ. ມາຮອດຈັກໂມງກໍອ້າຍ? ປະມານ 5 ໂມງນີ້ແຫຼະ. 5 ໂມງແລງ. ໂດຍ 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 ໂດຍ. ອໍ ໄປເບິ່ງໝໍ້ກ່ອນເນາະ. ຍັງຕົ້ມຫຍັງນີ້ນະ? ໜໍ່ ໜໍ່ຂົມບໍ່? ໂດຍ ໂດຍ ໂດຍ. ອໍ ຊ່ວງນີ້ຢູ່ໜໍ່ຂົມທາງພາກເໜືອກຳລັງລະເບີດເນາະ. ມີແຕ່ໜໍ່ຂົມນີ້ບໍ່? ໂດຍ ໂດຍ ມີຫຼາຍ ມັນອອກ ມີແຕ່ໜໍ່ຂົມ ໜໍ່ຫວານ ໜໍ່ລັນ. ໜໍ່ລັນເນາະ. ໂດຍ. ໜໍ່ຫົກໜໍ່ເຫ້ຍມີເບິດ. ໂອ້ຍ ຊ່າງວ່າແທ້. ເອີ ເອົາເນາະ ມາຮອດປອດໄພເດ້ເນາະ. ໂດຍ ໂດຍ. ໃສເມຍເຈົ້າຢູ່ໃສຊະ? ຢູ່ເຮືອນນີ້ ເອີ້ນເພິ່ນລົງກ່ອນ. ໃຫ້ເພິ່ນມານັ່ງລຸ່ມພີ້ກໍໄດ້ເນາະ. ວຽນ ມາທັກທາຍ ວຽນ ສະບາຍດີພີ່ນ້ອງກ່ອນເນາະ ເມຍໃໝ່ລາວພີ່ນ້ອງເອີຍ. ວຽນ ເວີຍ ເຄີຍມາຢູ່ກີ້. ບໍ່ແມ່ນລາວເປັນວິນບໍ່? ກະສົງໄສຢູ່ ມັນສອງມື້ສອງຄືນ. ຢ້ານເປັນວິນເດ້ເນາະ. ເປັນວົນເປັນວຽນເດ້ພີ່ນ້ອງເອີຍ. ເອົາເນາະ ດຽວມານຳກັນນີ້ແຫຼະພີ່ນ້ອງເອີຍ. ໂອ້ ຍັງໜຸ່ມຢູ່ນີ້ເນາະ. ໂດຍ. ໂອ້ ເອົາ ສະບາຍດີເອີຍເດີ. ຄັນວ່າ ຄັນຢູ່ຫຼວງພະບາງສະບາຍດີນີ້ແບບໃດກໍ? ບໍ່ ຄວາມເຮົາແທ້ກະ ແບບດຽວກັນບໍ່? ບໍ່ ກະແບບດຽວນີ້ແຫຼະ ສະບາຍດີກະສະບາຍດີ ຄວາມລາວເນາະ. ອໍ. ຄັນແມ່ນລາວເທິງເຮົາກະສະບາຍເດີນະ ເຮົາວ່າຫັ້ນແຫຼະ. ສະບາຍເດີເນາະ. ໂດຍ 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 ໂດຍ. ໂດຍ ໂດຍ ເປັນວິນບໍ່ເອື້ອຍ? ບ້ານເຮົາລົດອະ. ບ້ານເພິ່ນເດີ. ບ້ານເພິ່ນເດີ ມັນປາກຄວາມລາວມັນບໍ່ຖອກ. ມັນປາກຊິມັນຮູ້ ແຕ່ມັນຕອບພາສາລາວມັນບໍ່ຄ່ອຍອອກປານໃດ. ບໍ່ຄ່ອຍຄວາມອອກປານໃດເນາະ. ໂດຍ ໂດຍ. ໂອ້ ພີ່ນ້ອງເອີຍ ອາຍຸນີ້ຊິຫຼຸດເຈົ້າຢູ່ແລ້ວນີ້ເນາະ. ມັນກະ 35. ເຈົ້າເທົ່າໃດຊະ? 47. 47 35. ໂດຍ. ອ້າຍລາວຈັກປີຫັ້ນ? ອ້າຍລາວ 12 ປີມັນນະ. 12 ຮະ? 12 ປີອ້າຍລາວມັນນະ ຂ້ອຍນະ. ໂອ້ ຫ່າງກັນເນາະ. ໂດຍ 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 ໂດຍ. ເນາະ ເອົາ ພີ່ນ້ອງເອີຍ ມາຮອດແລ້ວ ຄືວ່າລົງໄປຮອດສະຫວັນພຸ້ນບໍ່? ໂດຍ. ບໍ່ລົງຮອດເຊໂນຄັບ? ຮອດເຊໂນວ່າ ມາຮອດເຊໂນນອນຫຼັບ ຫຼັບແລ້ວກະ ເພິ່ນກະຊິເອີ້ນຢູ່ແລ້ວເບິ່ງນະ ແນວນີ້ເດີ ເຊໂນເຮົາກະບໍ່ໄດ້ຍິນເນາະ. ກະເລີຍໄປຮອດສະຫວັນເລີຍ. ລົງໄປຮອດຢູ່ສະຫວັນນັ້ນຈັກໂມງກໍລຸງ? ກະສ່ຳເຮົາຮອດພີ້ແຫຼະ 5 ໂມງປາຍສ່ຳນີ້ແຫຼະ. ຕີ 5 ບໍ່? ໂດຍ 5 ໂມງປາຍນີ້ແຫຼະ. ຕີ 5 ແລ້ວບັດນີ້ທາງບ່າວບຸນລົງໄປຮັບນີ້ຢູ່ສະຫວັນພຸ້ນ? ໂດຍ ໂດຍ. ຈັກໂມງລາວລົງໄປຮອດພຸ້ນ? 12 ໂມງ. ໂອ້ 12 ໂມງ 1 ໂມງນັ້ນລະ. ກໍດີ ແຕ່ວ່າມື້ນີ້ທີມງານຂຶ້ນມາພີ້ພໍດີເນາະ ກໍເລີຍ ໂດຍ ບັງເອີນ ໂດຍ ຮັບຂຶ້ນມາເລີຍ. ໂດຍ ໂດຍ ໂດຍ. ເຮັດນັ້ນກໍນັ່ງລົດເມແລ້ວເນາະ. ໂດຍ. ເອົາເນາະ ຍັງບໍ່ທັນໄດ້ກິນເຂົ້າກິນນ້ຳເດ້ນີ້ເນາະ. ກິນແລ້ວ ມື້ຊ່ວຍກິນຫັ້ນມາແລ້ວ ຍັງກິນມື້ແລງນີ້. ກະຕົ້ມໜໍ່ນີ້ປະໄວ້ທີມງານເຮົາແດ່ ເຮົາແດ່. ໂດຍ ໂດຍ. ອັນທາງພໍ່ນ້ອງໄຊເດ້ ເພິ່ນໄປໃສ? ເພິ່ນໄປເຮັດຄົວກິນຢູ່ເຮືອນຫັ້ນຕິ. ເຮັດຫຍັງເກາະ? ເຮັດຄົວກິນ ເຮັດປາຕິ ມັນຊື້ປາເມື່ອກີ້ນີ້. ອໍ ເຮັດແນວຢູ່ແນວກິນຊັ້ນບໍ່? ໂດຍ. ອໍ ເນາະ ເປັນຈັ່ງໃດເອື້ອຍ? ສະພາບອາກາດຄືກັນກັບຢູ່ພຸ້ນຢູ່ບໍ່? ມັນປາກເວັນ ຄືກັນເນາະ. ເອົາພີ້ເອົາຮ້ອນແດ່ຫຼາຍໜ້ອຍໜຶ່ງ ພຸ້ນເອົາເຢັນແດ່ ພີ້ແຕ່ ໂອ້ຍ ຮ້ອນ. ເອົາ ຄືເຮົາເວົ້າຊີ້ ລາວເພິ່ນບໍ່ເຂົ້າໃຈຫຍັງບໍ່? ເຂົ້າໃຈ ແຕ່ມັນປາກບໍ່ອອກ. ແຕ່ເວົ້າບໍ່ໄດ້. ໂດຍ. ນາງນ້ອຍຜູ້ນັ້ນບໍ່ ຄືຫຼານເຈົ້າແມ່ນບໍ່? ໂດຍ ໂດຍ. ຫຼານອັນນັ້ນ ອັນແມ່ລາວນັ້ນບໍ່ໄດ້ຢູ່ຊັ້ນບໍ່? ໂດຍ ໂດຍ ໂດຍ. ໄປໃສກໍມີແຕ່ອັນໄປນຳເຈົ້າເນາະ ຜູ້ນີ້ເນາະ. ໂດຍ ໂດຍ ໂດຍ. ຈັກປີແລ້ວກໍຜູ້ນີ້ນະ? ກໍ 11 ປີ ສ່ຳກັບນ້ອງແຊນນີ້ແຫຼະ. ລາວກໍເປັນຄົນຮຽບຮ້ອຍດີເນາະ ລາວກໍເນາະ. ໂດຍ. ຂາດໂຮງຮຽນມາໄດ້ຫັ້ນ ບໍ່ມີຜູ້ເບິ່ງຜູ້ແຍງເດ້. ເຮົາຈະມາຢູ່ພີ້ກະຈັກກີ່ດົນ ຈັກກີ່ບໍ່ດົນ ຮູ້ກະພາຄອບອາຈານເພິ່ນ ເຮົາຊິໄປຢູ່ພີ້ດົນ. ຍັງເຂົ້າໂຮງຮຽນຢູ່ເນາະ. ໂດຍ ໂດຍ. ບໍ່ເປັນຫຍັງ ຂໍຫັ້ນແຫຼະເນາະ. ໂດຍ. ລົງມາຢ້ຽມຢາມກະ ອັນນີ້ນະ ວິດວຽກງານຈັ່ງເມືອເນາະ. ໂດຍ ໂດຍ. ຖືວ່າຕັ້ງແຕ່ລົງມາແລ້ວເຈົ້າເມືອນັ້ນ ໄດ້ຈັກເດືອນກໍລຸງ? ໄດ້ບໍ່ເດືອນໜຶ່ງ? ບາງເທື່ອກໍຮອດ ບາງເທື່ອກໍຈະບໍ່ຮອດບໍ່ເດືອນ. ເພາະວ່າເມືອແຕ່ຍັງບໍ່ທັນໄດ້ສ້າງເຮືອນເນາະ. ໂດຍ ໂດຍ. ແຕ່ວ່າໜ້າດິນນີ້ປັບແລ້ວເນາະ. ໂດຍ ປັບແລ້ວ ປັບຮຽບຮ້ອຍແລ້ວ ດຽວໜ້າດິນນີ້ ກະໄມ້ເຂົາກໍເອົາມາຫຼາຍແລ້ວ ໄມ້ມື້ນັ້ນນະ. ຖືວ່າໄມ້ເປັນເສົາເປັນຫຍັງມີຄົບໝົດແລ້ວເນາະ. ໂດຍ ໂດຍ. ອັນນ່າ ຕີນເສົານີ້ກໍມາໝົດແລ້ວ ໝົດແລ້ວ ອັນນີ້ກໍມາໝົດແລ້ວ. ກໍຖືວ່າປະມານເດືອນໜຶ່ງນີ້ແຫຼະເນາະ. ໂດຍ ໂດຍ. ເດືອນປາຍນ້ອຍໆ ພີ່ນ້ອງ. ອັນນີ້ລົງມານີ້ຕ້ອງມາຂຶ້ນເຮືອນນຳນ້ອງແດ່ເນາະ. ໂດຍ ຫຼານເນາະ. ໂດຍ ໂດຍ. ດີແລ້ວເນາະ. ໂດຍ. ນີ້ອັນເດີນທາງເດ້ສະ ຄ່າໃຊ້ຈ່າຍເດ້ ກໍບໍ່ໄດ້ເບິ່ງກ່ອນ ປະມານສາມປາຍສີ່ນີ້ແຫຼະ ຄ່າກິນຄ່າຢູ່. ຈັກມື້ຮອດ? ເອົາໄປແຕ່ມື້ວັນທີ 8 ເນາະ. ລົງມາແຕ່ມື້ວັນທີ 8. ໂດຍ ເສົາວັນທີ 8 ຫັ້ນແຫຼະ. ມື້ນີ້ກໍວັນທີ 10 ທີ 10 ເນາະ. ໂດຍ ກໍສາມມື້ ໃຊ້ເວລາສາມມື້ເນາະ. ໂດຍ ສາມມື້ສອງຄືນ ເດີນທາງລົງມາ. ໂດຍ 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 ໂດຍ. ໂອ້ ນີ້ກໍເໝົາລົດເດ້ ນີ້ກໍອັນນັ້ນກໍຮາກທີດຽວ ດ່ານນັ້ນກໍໄດ້. ອັນນີ້ກໍເປັນວິນຫ້ວຍແລ້ວເບິ່ງ ເຂົາບໍ່ເຄີຍໄປທາງໄກເດ້. ເອົາ ນີ້ແຫຼະພີ່ນ້ອງເອີຍເນາະ. ບັດນີ້ກໍຊິຫາຫຼັບຫານອນຢູ່ໃສບາດນີ້? ເພິ່ນຈັດແຈງຢູ່ໃສ? ຢູ່ເທິງນີ້ບໍ່? ໂດຍ ໂດຍ. ເພາະວ່າວັນສຸກນີ້ເດ້ ມັນຊິຂຶ້ນເຮືອນນີ້ເນາະ. ໂດຍ. ວັນສຸກ ແລ້ວກໍຈັ່ງວ່າກັນພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ສຸກແລ້ວບໍ່ນີ້ ໜໍ່ຂົມນີ້? ຍັງເຈ້ ຍັງຮັບເມື່ອກີ້. ຫາກະຕົ້ມນີ້ບໍ່ລຸງ? ໂດຍ ໂດຍ ໂດຍ. ໂອ້ ໄດ້ເມຍຍັງເດັກນ້ອຍຢູ່ເຈົ້າກໍເນາະ ອາຍຸ 35 ເນາະ. ໂດຍ. ເພິ່ນໄດ້ລູກນຳກັນຈັກຄົນແລ້ວນີ້? ບໍ່ທັນໄດ້ເທື່ອ. ຍັງບໍ່ທັນໄດ້ເມຍ ຍັງບໍ່ທັນໄດ້ລູກຈັກຄົນບໍ່? ມີລູກເກົ່າລາວມີສອງຄົນ. ອໍ ແຕ່ວ່າບໍ່ໄດ້ມາບໍ່? ບໍ່. ແຕ່ວ່າທາງລຸງນີ້ກັບມັນທາງເອື້ອຍເພິ່ນນີ້ຍັງບໍ່ທັນໄດ້ມີລູກນຳກັນເນາະ. ໂດຍ. ຕັ້ງບໍ່ມີເບິ່ງນະ. ເອົ້າ ເປັນຈັ່ງໃດຄືວ່າຕັ້ງບໍ່ມີ? ຈັກ ກໍຮອດ 7-8 ປີແລ້ວນີ້ ຄັນຊິມີກໍຊິພໍມີແລ້ວ. ອໍ ມັນຄືບໍ່ໄດ້ກິນຢາບໍ່? ບໍ່ ບໍ່ໄດ້ກິນຫຍັງ. ອໍ ບໍ່ໄດ້ກິນຢານີ້ ຄືປະຢາຢູ່ເນາະ. ໂດຍ ໂດຍ ແຕ່ວ່າທ້ອງບໍ່ຢູ່ທ້ອງ. ໂດຍ. ມັນຕັ້ງບໍ່ມີ ຄັນວ່າ ຄັນຊິມີ ມີແລ້ວ ຮອດ 6-7 ປີ 8 ປີ ຄັນຊິມີ ມີແລ້ວລູກເນາະ ນຳກັນເນາະ. ເພິ່ນກໍເຄີຍມີຢູ່ເດ້. ບໍ່ ຢ້ານວ່າລາວກິນຢາ ບໍ່ໄດ້ກິນຢາຄຸມຢາຫຍັງບໍ່ຊະ? ຖາມລາວ ລາວວ່າບໍ່ກິນ. ບໍ່ໄດ້ກິນບໍ່ເອື້ອຍ? ກໍຕັ້ງບໍ່ມີ ບໍ່ມີນຳເຮົາຮູ້ ຢ້ານຊິບໍ່ມີນຳເຮົາຢູ່ແລ້ວເບິ່ງນະ. ບໍ່ ຢາກວ່າແຕ່ ໂອ້ຍ ເອົາ ແຕ່ເພິ່ນເຄີຍມີເດ້ ເຮົາເອົາແລ້ວບໍ່ມີຊັ້ນນະ. ບາດວ່າບໍ່ມີນຳເຮົາ ວ່າມັນຈາງ. ໂອ້ຍ ເວົ້າໄປແລ້ວບາດນີ້ພີ່ນ້ອງເອີຍເນາະ. ໂດຍ. ເປັນຈັ່ງໃດເອື້ອຍ ອັນຂອງຝາກທີ່ທາງອ້າຍເພິ່ນຊື້ເມືອຝາກຕອນນັ້ນນະ ດີໃຈຢູ່ບໍ່? ເສື້ອໃນນີ້ດີໃຈຢູ່ບໍ່? ເຈົ້າກໍຈັກຢ່າງຊ່າງຊື້ເນາະ ນັ້ນກໍເນາະ. ໂດຍ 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 ໂດຍ. ພາເພິ່ນບຸກຕະຫຼາດມື້ນັ້ນແຫຼະພີ່ນ້ອງເອີຍ ຊື້ເສື້ອໃນເສື້ອຫຍັງເມືອໃຫ້ເມຍລາວກໍ ເພິ່ນກໍດີໃຈຢູ່ ຮອດເຮືອນເນາະ ເພິ່ນກໍ ຢ້ຽມໆຕ້ອນຮັບເພິ່ນແຫຼະ ຕົວເຮືອນນະ. ເພິ່ນກໍຊື້ໃຫ້ເພິ່ນ. ນັ້ນເປັນແລ້ວເນາະ. ໂດຍ. ເປັນໄດ້ຜູ້ເນາະ ທາງນ້ອງດາວກໍ ຈະມຸມໄວ້ມຸມກັນລະ. ຫາເອົາເກັບແລ້ວເສດໄມ້ໃສ່ລົດກໍໄດ້ເນາະ ຕົ້ມມາໄດ້. ໂດຍ. ບໍ່ສະແງນະເຊ ໄຟກໍ ແຄ່ໜໍ່ຂົມເນາະ. ໂດຍ. ທາງພາກເໜືອນີ້ກຳລັງເດືອດໄດ໋ຊ່ວງນີ້ເນາະ. ໂດຍ ກຳລັງ ໂດຍ ຫາຂາຍກັນນີ້ ໂອ້ຍ ພີ່ນ້ອງເອີຍ ໂລໜຶ່ງນີ້ເທົ່າໃດກໍອ້າຍ? ເຮົາຊື້ມາໂລ 30 ເນາະ. ໂລລະ 30 ພັນ. ໂດຍ ໂດຍ ໂດຍ. ແພງຢູ່. ເຮົາທັງ ເຮົາໄປຫາເດ້ ຫາບໍ່ໄດ້ ຢ້ານຊິບໍ່ໄດ້ຫຼາຍ. ກະດາວກໍຝາກເງິນຊື້ໄດ້ເດີ ຊິຊື້ກໍປະມານໝູ່ 10 ປາຍໂລນີ້ແຫຼະ. ຊື້ມາຫຼາຍບໍ່ອ້າຍ? ໜໍ່ຫວາ? ໜໍ່ນະ ນີ້ ແມ່ນບໍ່ໃນກະສອບມັນກະ? ໂດຍ. ໂອ້ ອັນນີ້ກິນດິບໄດ້ບໍ່ອ້າຍ? ໂຕນີ້ກິນດິບໄດ້ບໍ່? ບໍ່ ຕອນຍັງນ້ອຍໄດ້ ໄດ້ຄືກັນ ບໍ່ເປັນຫຍັງ. ອໍ ທີ່ວ່າອັນເຂົາເຈົ້າອັນກິນກັບແຈ່ວກັບຫຍັງກໍແມ່ນໂຕນີ້ແຫຼະເນາະ. ໂດຍ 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 ໂດຍ. ຊິນລະໄດ້ເໝືອນກະເບິດນຳເນາະ ຫຼາຍກະເບິດນີ້. ໜໍ່ຂົມນີ້ແຫຼະພີ່ນ້ອງເອີຍເນາະ ທາງອັນອ້າຍວິສເຕີນວນ ເພິ່ນກິນກັບແຈ່ວ. ໂດຍ. ອໍ ຄັກໄດ໋ນີ້. ໂອ້ຍ ຮ້ອນ ຮ້ອນ ຮ້ອນເນາະ. ບໍ່ແມ່ນສຸກແລ້ວບໍ່? ສຸກແລ້ວ. ໂອ້ ຄັນວ່າເນື້ອມັນເປື່ອຍນີ້ແມ່ນກິນໄດ້ບໍ່ນີ້? ເອົາ ລອງເບິ່ງ ລອງເບິ່ງ. ຮະ? ລອງເບິ່ງ. ຮ້ອນເດ້ ຮ້ອນເດ້. ໂອ້ຍ ໂຫ ໝົດອັນຄືຫົກໄປເລີຍ. ໄລ່ກິນໄປ. ໂອ້ ໂອ້ຍ ເອົາຂຶ້ນມາລອງ. ໂອ້ ຫວານແທ້ເນາະ. ໄລ່ ໄລ່ ໄລ່ອັນເຮົາກະ ໄລ່ ເນາະ ຂົມເດ້ພີ່ນ້ອງເອີຍເນາະ. ໄລ່ອັນເຮົາກະ ຂົມບໍ່ຂົມປານໃດມັນລະ. ບໍ່ຂົມປານໃດ ແຕ່ມັນນອນ. ຢ້ານຄືບໍ່ ກິນຄື ມາລອງ. ບໍ່ ຢູ່ເຈົ້າ. ເອີ ບ່າວຕູນກິນລອງເບິ່ງເດ້. ໂອ້ ຍັງຂົມຢູ່ໜ້ອຍໜຶ່ງ. ວ່າເຂົາກໍຂົມ ມັນຍາວສ່ຳນີ້ລະ ເອົາຂົມໜ້ອຍໜຶ່ງ. ແຕ່ວ່າມັນກອບແຮງເນາະ. ໂດຍ ໂດຍ. ເອົາ ເອົາເນາະ. ຕ້ອງຕົ້ມອີກຈັກໜ່ອຍ ເນາະ. ມັນຍັງກອບຢູ່ ກອບຍັງດິບຢູ່ເນາະ. ດິບກໍບໍ່ເປັນຫຍັງເນາະ. ເຮົາກໍມັກກິນດິບຢູ່. ແພງເລີຍນີ້ ຢູ່ບ້ານເຮົາລະບໍ່ມີອັນນີ້ນີ້. ໂດຍ. ມີແຕ່ມາແຕ່ພາກເໜືອຢ່າງດຽວ. ໂດຍ. ຂົມນີ້. ມືດຕື່ນຕາເນາະ ຈັກໜ້ອຍກໍກິນເຂົ້າກິນນ້ຳໜ້ອຍເນາະ. ໂດຍ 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 ໂດຍ. ໂອ້ ພີ່ນ້ອງ ທາງບ່າວບຸນນີ້ເພິ່ນພາກັນອອກໄປທາງນອກແລ້ວເນາະ. ໂດຍ ໂດຍ ໂດຍ. ຂຶ້ນໄປເທິງແລ້ວເນາະ. ໂດຍ. ໂອ້ຍ ຊິບໍ່ແມ່ນຍັດກັນຄືປາກະປ໋ອງເດ້ນີ້ເນາະ. ໂດຍ ໂດຍ ແມ່ນແຫຼະ. ເນາະ ເສື້ອຜ້າໜ້າແພເອົາມາຫຼາຍຢູ່ບໍ່ຊະອ້າຍ? ກະເອົາມາໜ້ອຍໜຶ່ງ. ເນາະ ເອົາແຫຼະ ດຽວຈັກໜ້ອຍກໍຫາອາບນ້ຳອາບໃນໜ້ອຍເນາະ. ໂດຍ ໂດຍ ໂດຍ. ຕາມນັ້ນແຫຼະພີ່ນ້ອງເອີຍ. ເປັນຈັ່ງໃດມາເຫັນເຮືອນເຫັນຊານແລ້ວ ລືມຖາມ. ໂອ້ ງາມຢູ່ບໍ່? ງາມ ດີໃຈ ທັງນ້ອງສາວໄດ້ເຮືອນງາມ ຜູ້ຊ່ວຍນີ້ກໍ ໂອ້ ດີມົກດີໃຈຫຼາຍ ເຮົາກໍໄດ້. ວ່າຄືເວົ້າຫັ້ນແຫຼະເນາະ. ໂດຍ. ເຮືອນເບິດຫຼັງພີ່ນ້ອງເອີຍເນາະ. ໂດຍ ໂດຍ. ເລີ່ມໃໝ່ເບິດເລີຍນີ້ ໂອ້ຍ ບໍ່ແມ່ນງ່າຍເດ້ເນາະ. ໂດຍ ໂດຍ ໂດຍ. ເຮືອນເຈົ້ານີ້ຊ່ຳນີ້ບໍ່? ບໍ່ ເຮືອນນ້ອຍ ເຮືອນເຮົາ ເອີຍ ຮະ? ປະ ເຮືອນບໍ່ໄດ້ຫຼັງຊ່ຳນີ້ບໍ່? ໂອ້ ນ້ອຍ ຊ່ຳຫຼັງເຮືອນນັ້ນ ເຮືອນດາວ ເຮືອນຄົວຫັ້ນ. ເອີ ເຮືອນຈັກຕົ້ນຫັ້ນນະ ເຮືອນຊຸມເຈົ້າຢູ່? ສີ່ຕົ້ນ ສີ່ຕົ້ນກະຕົ້ນບໍ່ຫ່າງກັນໃດ. ອໍ. ເຮືອນສີ່ຕົ້ນ ຕົ້ນກັບອັນເຮືອນຄົວ. ກະຢູ່ໂທລະສັບເຮົາກະຖ່າຍມາມື້ໜ້າກະ ເຫັນກະເບິ່ງ. ມັນຄືວ່າແລ້ວບັດນີ້ເນາະ. ໂດຍ ໂດຍ. ຍິນດີນຳນ້ອງເນາະ. ໂດຍ ໂດຍ ໂດຍ. ເຮືອນກະດັງບັກງາມໆ ພີ່ນ້ອງເອີຍ. ໂດຍ. ໂອ້ຍ ແສບຕາແທ້ນີ້. ບັດນີ້ລູກຢູ່ນຳໃຜບັດນີ້? ລູກບໍ່? ລູກກະຜູ້ໜຶ່ງກະໃຫຍ່ແລ້ວ. ລູກລາວນີ້ໄດ໋? ໂດຍ. ຜູ້ໜຶ່ງເອົາຜົວແລ້ວເດ້. ຮະ? ຜູ້ໜຶ່ງເອົາຜົວແລ້ວເດ້. ເອົາຜົວແລ້ວ? ໂດຍ. ເອົ້າ ລາວເອົາຜົວແຕ່ຈັກປີເອງ ຄົນແລກ? ຍັງນ້ອຍ ເພິ່ນເອົາຜົວແຕ່ນ້ອຍ. ຫຶ? ຍັງນ້ອຍ ເພິ່ນເອົາຜົວ ປະມານ 15 16 ປີນີ້ແຫຼະ ເພິ່ນເອົາຜົວ. ໄດ້ລູກນຳກັນສອງຄົນເນາະ. ໂດຍ. ບັດນີ້ກໍເລີຍອີກສອງຄົນນະຢູ່ບ້ານ. ໂດຍ. ອີກຄົນໜຶ່ງໄດ້ສາວຜົວແລ້ວບໍ່? ໂດຍ. ຜູ້ໜຶ່ງເອົາຜົວ ຜູ້ໜຶ່ງກໍຢູ່ເຮືອນຫັ້ນແຫຼະ ຢູ່ນຳພໍ່ເຖົ້ານີ້ແຫຼະ ນຳພໍ່ລາວນີ້ແຫຼະ. ໂດຍ ໂດຍ ໂດຍ. ເອົາເນາະ ພີ່ນ້ອງເອີຍ ທາງວ່າບຸນຄົງ ສະບາຍດີເດີ. ກຳລັງມາຈອບໜໍ່ຂົມ. ໂດຍ. ເຂົ້ານຳກັນເດີ. ຮະ? ມາກິນເຂົ້ານຳກັນ. ໄດ້ຫຍັງກິນ? ໜໍ່ຂົມນີ້ແຫຼະ ລອງເບິ່ງ. ໄດ້ ໄດ້ ບໍ່ຍາກເນາະ. ໂອ້ ກ່ອນໃຊ້ຊະເນາະ. ໂດຍ. ຊິມເບິ່ງບໍ່ຈະ? ຊິມເບິ່ງແລ້ວໜໍ່ໜຶ່ງກິນນີ້. ພໍແລ້ວບໍ່? ຍັງຂົມຢູ່. ຍັງ ມັນຍັງຫຍາບຢູ່. ຍັງບໍ່ຄ່ອຍຈະ ຕົ້ມອີກຈັກໜ້ອຍເນາະ. ໂດຍ. ມັນກໍຂົມແຫຼະໜໍ່ຂົມ. ເອີ ມັນກໍບໍ່ ຄັນມັນສູງນີ້ແຮງຂົມນີ້. ອັນນີ້ສຸກແລ້ວຕິ ແຕ່ເມື່ອກີ້ນີ້. ອັນນີ້ສຸກແລ້ວເບິ່ງນະ ອັນນີ້ໄດ້ແລ້ວບໍ່ຊະ? ໄດ້ແລ້ວສ່ຳນີ້ນະ. ແຕ່ວ່າໜໍ່ຂົມຢູ່ແລ້ວນະ. ເອີ ຈະໄດ້ສະ ນັ້ນແຫຼະເຮົາ ມັນເປື່ອຍ ມັນເປື່ອຍແລ້ວມັນສຸກເລີຍລະ. ຕອນນັ້ນເຮົາເຮັດວຽກນຳຈີນ ຕອນນັ້ນ ຕົ້ມຈັກເທົ່າໃດນຳ ເຮົາບໍ່ຮູ້ເດ້. ແທ້ຈິງກໍມັນຂົມຢູ່ແລ້ວຕິ. ໂດຍ. ມັນຫາຂົມຢູ່ນີ້ແລ້ວ. ແທ້ຈິງມັນຄືຄ້າຍໆວ່າມັນສຸກແລ້ວເນາະ ຖ້າຍົກຕົວຢ່າງ. ໂດຍ ໂດຍ. ຈັ່ງຊີ້ແຫຼະພີ່ນ້ອງ ຢູ່ບ້ານເຮົານັ້ນມັນຫາກິນຍາກເນາະ. ໂດຍ. ບໍ່ຮູ້. ໄດ້ກິນເຂົ້ານຳກັນແລ້ວ. ໂດຍ. ເອົາ ໂອເຄຊະພີ່ນ້ອງເນາະ. ໂດຍ. ໂດຍ. ຄັນວ່າໄລ່ແລ້ວກໍປົງໂລດແຫຼະເນາະ. ໂດຍ. ປົງແລ້ວກໍແກະໂລດແຫຼະ. ໂດຍ. ອັນໄຟນີ້ຍັງໄຕ້ທັນບໍ່ໄດ້ບໍ່ ອັນບ່າວບຸນຄົງ? ໄດ້ ໄດ້ ບໍ່. ດຽວໄຕ້ຟືນໄຟນຳກໍໄດ້ເນາະ ເພາະມັນຮຸ່ງເຮືອງແດ່ຈັກໜ່ອຍເນາະ. ໂດຍ ໂດຍ ໂດຍ. ເອົາ ລຸງ ໃຊ້ໄດ້ດອກບໍ່? ໄດ້ແລ້ວ ປົງເນາະ ບັດນີ້ເນາະ. ໄດ້ແລ້ວ ປົງໂລດແລ້ວ ລຸຍໂລດແລ້ວນີ້. ຄັນວ່າໜໍ່ຂົມເນາະ ຕົ້ມຈັ່ງໃດມັນກໍຂົມຄືເກົ່າຫັ້ນແຫຼະ. ໂດຍ ໂດຍ ໂດຍ. ມີແຕ່ວ່າ ປາໃສ? ປາພີ້ໄດ້ບໍ່? ຈັກແລ້ວນີ້ ເອົາເດີ ໝ່ອງໃດກະ. ເອົາ ເອົາ ໄປນີ້ກ່ອນ ແກະໜໍ່ຂົມພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ແມ່ນຫຍັງຊະເນາະ ຂ່າບໍ່ນັ້ນນະ? ຂ່າ. ຂ່າເອົາມາແຕ່ພຸ້ນບໍ່ນີ້ກະ? ໂດຍ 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 ເອົາມາແຕ່ບ້ານ. ເອົາເນາະ ຕາມນັ້ນແຫຼະພີ່ນ້ອງເອີຍ ກິນເຂົ້າກິນນ້ຳນຳກັນ ລາວກໍມາມື້ແລກເນາະ. ໂດຍ. ທຳຫາອາບນ້ຳອາບໃນເນາະ. ໂດຍ. ໂອ້ ທຳແມ່ຕູ້ເນາະ. ສະບາຍດີແມ່ຕູ້ ໃສ່ແລ້ວບໍ່ເສື້ອງາມນະ? ແລ້ວໄດ້ເສື້ອ. ເອົາເສື້ອອັນໃຫ້ທັງ ໃຫຍ່. ຮະ? ໃຫຍ່ບໍ່ຖືກ. ເຈົ້າລອງໃສ່ເບິ່ງແລ້ວບໍ່? ໂດຍ. ໃສ່ເດີ ມື້ຂຶ້ນເຮືອນນີ້ເດີ. ໂດຍ ໂດຍ. ໃສ່ມາໃຫ້ເບິ່ງເດີ ກັບພໍ່ຕູ້ເດີ. ໂດຍ. ໂດຍ. ງາມເດ້. ພໍ່ຕູ້ເຫັນແລ້ວ ລາວໃສ່ມື້ເຊົ້ານີ້ ຕະຫຼອດສອງເທື່ອແລ້ວໄດ໋. ໃສ່ນີ້ໃສ່ນີ້ໄດ້. ມາຈະໃສ່ອີກຫັ້ນແຫຼະ. ໃສ່ປ່ຽນໃໝ່ເລີຍບໍ່? ໂດຍ. ລາວມັກປ່ຽນຕະຫຼອດ ແຕ່ມັນເອົາພໍ່ຕູ້ເຈົ້າ. ໂອ້ ລາວມັກແຕ່ງໂຕເດ້ເນາະ. ແມ່ນ. ຈິມູ ຈິມູ ເພິ່ນໄປອາບກ່ອນບໍ່? ລາວມັກແຕ່ງໂຕເດ້ພີ່ນ້ອງເອີຍ ພໍ່ຕູ້. ສຸກຊ່ຳນີ້ບໍ່? ສຸກແລ້ວ ສຸກແລ້ວ ເນາະ. ໂອ້ ຄັນວ່າໜໍ່ຂົມຕົ້ມນີ້ແຫຼະ ມັນກໍຂົມຄືເກົ່າກໍພໍແຫຼະເນາະ. ກິນນີ້ລະ ທີ່ເອັດໝາກເຜັດຕະກີ້ ຍ້ອນໄປຈ້າປະກີ້ເລີຍ ໂດຍລະຊະອຸຍເດ້ ເຂົ້າກໍຫຼາຍ ແວະກໍມາຈ້າເລີຍ ມາຈ້າໜໍ່ນີ້ໜໍ່ໄມ້. ເອົາ ດຽວລອງນຳກັນພີ່ນ້ອງເອີຍເນາະ ໜໍ່ຂົມ. ນຳໄປ. ລັກເຈົ້າໄດ້ໄໝໃຊ່? ເອົາ ລຸງຊະເນາະ ດຽວອັນລະ ເບິ່ງອັນ ໄປເອົາໂຄມມາກ່ອນພີ່ນ້ອງ ມາເສີມກ່ອນ ມັນຢາກມືດເນາະ. ເອົາໂຄມມາເສີມແກະນີ້ກ່ອນຈັກໜ່ອຍເນາະ. ອາບນ້ຳບໍ່? ອໍ ໂດຍ ໄປລຸງໄປເນາະ ອາບນ້ຳອາບໃນ. ເບິ່ງແຕ່ດອງ ກະປ໋ອງໜໍ່ໄມ້ກ່ອນເນາະ ໜໍ່ຂົມກ່ອນເນາະ. ໂດຍ ໂດຍ. ໄປຕຳແຈ່ວ ບໍ່ມີເຂົ້າປຽກເຂົ້າ ເອົາເນາະ ຮູ້ຈັກນຳກັນນີ້ແຫຼະພີ່ນ້ອງເອີຍ. ພາກັນໄປອາບນ້ຳອາບໃນແລ້ວບັດນີ້ພີ່ນ້ອງເນາະ. ເອົາ ດຽວຂໍພັກເບຣກກ່ອນຊະພີ່ນ້ອງເນາະ ດຽວຈັ່ງມາຕໍ່ກັນເບິ່ງເພິ່ນກິນເຂົ້າກິນນ້ຳນຳກັນເນາະ. ໜໍ່ຂົມເດີພີ່ນ້ອງເດີເນາະ ບໍ່ແມ່ນໜໍ່ຫວານ ໜໍ່ຂົມເພິ່ນວ່າເນາະ ຕົ້ມນີ້ໃດກໍຂົມຄືເກົ່າ. ພໍແລ້ວຊະພີ່ນ້ອງເນາະ ກໍເລີຍໃຫ້ເພິ່ນຍົກ. ເອົາ ດຽວກິນເບິ່ງນຳກັນເນາະ ວ່າຊິລົດຊາດນີ້ຊິເປັນແບບໃດເນາະພີ່ນ້ອງເນາະ. ເອົາ ລາວກໍເດີນທາງມາຮອດຈອດເຖິງປອດໄພເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກໍມາສະແດງຄວາມຍິນດີກັບນ້ອງ ແລ້ວກໍທັງຫຼານ ຂຶ້ນບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ຍົກທັງຄອບຄົວມາເລີຍເນາະພີ່ນ້ອງເນາະ ມານຳກັນສາມຄົນ. ໄປເນາະ ຕາມນັ້ນລະ ທາງຜູ້ຊຽງລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.